ມັດຊະທາມ. ມື້ນີ້ກະຫຍິບກະປ໋ອງສີສົ້ມໂຕນີ້ອອກມາອີກແລ້ວເນາະ ເນື່ອງຈາກວ່າຍັງບໍ່ໄດ້ລອງຊົງໃສ່ກິນນັ້ນເອງ. ບັງເອີນມື້ນີ້ກະໄດ້ຂອງຫຼິ້ນໃໝ່ມາ ກະຄືໄດ້ຊິງຊັ່ງທີ່ເປັນໂປຣເຟສຊັນນອລຂຶ້ນມາອີກຂັ້ນໜຶ່ງ. ຜ່ານມາກະຕວງຕາມຄວາມຮູ້ສຶກມາຕະຫຼອດເນາະ. ຊາຂຽວ 3 ກຣາມ ແລ້ວກະຕາມດ້ວຍນ້ຳຮ້ອນ ອຸນຫະພູມ 70 ອົງສາ 50 ml. ມື້ນີ້ຈະມາຊົງໃສ່ເນາະ. ໄລຍະນີ້ກະອາດຈະບໍ່ຄ່ອຍມີເວລາມາເຮັດຄລິບລົງປານໃດເນາະ. ທຳອິດວ່າຈະມາເຮັດຣີວິວຈາກກາເຟ ເຮັດລາເຕ້ລົງໃຫ້ເບິ່ງ ແຕ່ວ່າກະບໍ່ຄ່ອຍມີເວລາ ເພາະວ່າລູກສາວບໍ່ສະບາຍທັງສອງຄົນເລີຍ. ອາກາດແບບນີ້ໂຄວິດລະບາດອີກແລ້ວເນາະ. ທຸກຄົນພາກັນຮັກສາສຸຂະພາບເດີ້. ກັບເຂົ້າມາທີ່ຊາຂຽວເນາະ. ມັດຊະໂຕນີ້ກະຖືວ່າຕີຂຶ້ນຟອງງາມ, ກິ່ນຫອມ, ຫອມອ່ອນໆນະ, ບອກບໍ່ຖືກວ່າຫອມຫຍັງ, ແຕ່ຫອມແບບຟຣູດຕີ້ນະ. ແລ້ວລົດຊາດນະ ບອກເລີຍວ່າຕາມຊື່ເລີຍ after taste ນະ ບັດເຕີ ມັນຈະອົບອວນຢູ່ໃນປາກ. ໃຜທີ່ເຄີຍລອງຊິມແລ້ວມາແຊກັນໄດ້ເດີ້. ຂອບໃຈທີ່ເບິ່ງຈົນຈົບ. ບາຍບາຍ.